ຖ້ວມ ເຫຍື່ອບໍ່ມີເລີຍ ເຫັນບໍ່? ເຫຍື່ອບໍ່ມີ ນ້ຳຖ້ວມຂຶ້ນມາອີກແລ້ວ. ແມ່ນ ນ້ຳຖ້ວມ ວ້າວ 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 ມີຕົວ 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 ພີ່ນ້ອງ. ໂອ້ ຄືວ່າບໍ່ມີ ສອງແຕ້ມ. ໂອ້ໂຫ ໄດ້ປຸ້ນເລີຍພີ່ນ້ອງ. ເຈີນ້ຳຖ້ວມແບບນີ້ຄືຊິບໍ່ມີໄປຊະແລ້ວພີ່ນ້ອງເອີຍ. ທັກທາຍສະບາຍດີຕອນເຊົ້າພີ່ນ້ອງ ທີ່ເຂົ້າມາຕິດຕາມຮັບຊົມ. ເຮົາຈັນພາພີ່ນ້ອງມາຢາມຕຸ່ມກົບເດີ ເພາະເມື່ອວານມາໃສ່ຫັ້ນບໍ່ໄດ້ຖ່າຍນະພີ່ນ້ອງເອີຍ ກໍບໍ່ໄດ້ຖ່າຍ. ຈະພາພີ່ນ້ອງມາຢາມຕອນເຊົ້ານີ້ເລີຍພີ່ນ້ອງເອີຍ ວ່າຝົນຕົກນະເມື່ອຄືນນີ້ກໍ ໂອ້ຍ ແຕ່ວ່ານ້ຳມັນບໍ່ໄດ້ຖ້ວມ ບໍ່ໄດ້ຂຶ້ນມື້ນີ້ນະ ນ້ຳບໍ່ຂຶ້ນ. ແຕ່ວ່າຫາກຈະພາໄປຢາມຕຸ່ມກົບກ່ອນເນາະພີ່ນ້ອງ. ໃສ່ໄວ້ແປດຫຼັງ ຢູ່ແຈໃນເຮືອນຂາວໆ ສີຂາວພຸ້ນລະ ສາມຫຼັງພີ່ນ້ອງ. ມີບ້ານສາມຫຼັງ ແລ້ວກໍຢູ່ພຸ້ນຫັ້ນສອງຫຼັງ ແລ້ວຢູ່ພຸ້ນ ຢູ່ກົງກັນຂ້າມເນາະ ຫຼັງເຮືອນຫັ້ນສາມຫຼັງ. ຈະພາພີ່ນ້ອງໄປຢາມ ໄປ. ນີ້ເຂົາກໍໃສ່ມອງເດ້. ເຮົາຈະພາພີ່ນ້ອງໄປຢາມກ່ອນພີ່ນ້ອງ ຊິໝານບໍ່ໝານກໍລໍລຸ້ນຮັບຊົມຕິດຕາມນຳກັນເນາະພີ່ນ້ອງເນາະ. ໄປ ໄປພີ່ນ້ອງ ໄປເບິ່ງນຳກັນພີ່ນ້ອງເອີຍ. ເຮົາຈັ່ງກໍບໍ່ໄດ້ໄປໄກໆເດີ ໃສ່ອັນນ່າ ຂອບເຂດບໍລິເວນຢູ່ໃນບ້ານຊື່ໆ ພີ່ນ້ອງເອີຍ. ຢູ່ໃນບ້ານນີ້ລະ ເປັນແຕ່ເຮືອນຄົນອ້ອມໝົດ ແຕ່ວ່າຢູ່ຫັ້ນມັນຈະມີໜອງປາເດ້. ຊຸດກ່ອນໆຫັ້ນມາໃສ່ຫັ້ນ ໄດ້ໂຕໜຶ່ງ ແລ້ວໂຕທີສອງຢູ່ພຸ້ນຫັ້ນໂຕໜຶ່ງເນາະ. ຊິໝານບໍ່ມື້ນີ້ກໍໄດ້. ເຂົ້າກ້າບັກງາມໆນະ. ເຂົ້າກ້າ ໂອ້ ນ້ຳຂຶ້ນເລີຍເນາະ ພີ່ນ້ອງ. ເຂົ້າກ້າ ຫຼັງແລກໝານບໍ່ ຫຼັງແລກ ເອີຍ. ຢາມຕຸ່ມກົບ ຢາມຕຸ່ມກົບ ສາວນ້ອຍຕົກນ້ຳ ຢາມຕຸ່ມກົບເດີ ສາວນ້ອຍຕົກນ້ຳເດີ. ນີ້ ໂອ້ ຫຼັງແລກຢູ່ ບັດນີ້ເຫຍື່ອບາງເທື່ອກໍໝົດແລ້ວພີ່ນ້ອງ ເພາະຝົນຕົກແຮງໆ ໝົດຄືນ ອັນນີ້ເຫຍື່ອບໍ່ມີເລີຍ ສະອອກໝົດພີ່ນ້ອງເອີຍ. ໜ້າຊິບໍ່ເຂົ້າເນາະ ຝົນຕົກແຮງແລ້ວກໍເຫຍື່ອສະອອກ ບໍ່ມີກົບເຂົ້າໃຫ້ເຫັນບໍ່ນີ້. ໂອ້ຍ ເຫຍື່ອແຕກ ເຫຍື່ອອອກໝົດ ບໍ່ມີເຫຍື່ອເລີຍ ເພາະເຫຍື່ອກົບບໍ່ທັນເຂົ້າ ອັນນ່າ ຝົນຕົກແຮງແລ້ວກໍເຫຍື່ອສະອອກໝົດລະ ບໍ່ເຂົ້າເລີຍພີ່ນ້ອງເອີຍ ບໍ່ຖືກເກັບ. ຫຼັງນີ້ກໍຄືກັນ ແຊ່ນ້ຳໝົດພີ່ນ້ອງເອີຍ. ສາມຫຼັງ ເຮັດແລ້ວແຫຼະ ບໍ່ມີເຫຍື່ອ. ຝົນຕົກກ່ອນ ກົບບໍ່ທັນເຂົ້າ ແມ່ ຊິບໍ່ໝານດອກ. ເຫຍື່ອສະ ເຫຍື່ອແຊະໝົດລະ ນີ້ ອັນນີ້ກໍບໍ່ມີເຫຍື່ອ ລູ ແໜ້ນດີ. ວ່າກົບບໍ່ທັນເຂົ້າເລີຍ ຝົນຕົກບັກແຮງໆເດ້. ໄປ ສາມຫຼັງກໍແຫ້ວ ໄປ ບັດນີ້ນີ້ ຈະໄປຢາມຢູ່ໜອງຫັ້ນສອງຫຼັງກ່ອນພີ່ນ້ອງ. ຂໍອະນຸຍາດຕັດພາບໄປກ່ອນ ບັນຍາກາດຕອນເຊົ້າໆເດີ ຕອນ 7 ໂມງນີ້ນະ 7 ໂມງເຊົ້າເດີ. ຖືວ່າເຊົ້າກໍບໍ່ຢາກເຊົ້າແລ້ວ ແຕ່ຝົນຕົກແລ້ວກໍບັນຍາກາດຖືວ່າຢາກມືດໆນະ. ໄປພີ່ນ້ອງເອີຍ ພີ່ນ້ອງ ຝົນຕົກ ຝົນຕົກ ເຫຍື່ອອອກໝົດ ຝົນຕົກແຮງໂພດພີ່ນ້ອງເອີຍ. ເຫຍື່ອເຮົາສະໝົດແລ້ວກໍກົບບໍ່ທັນເຂົ້ານະ. ຢູ່ນີ້ໃສ່ໄວ້ສອງຫຼັງ. ໃສ່ ສອງຫຼັງ ນັ້ນ ນ້ຳຖ້ວມ ເຫຍື່ອບໍ່ມີເລີຍ ເຫັນບໍ່? ເຫຍື່ອບໍ່ມີ ນ້ຳຖ້ວມຂຶ້ນມາອີກແລ້ວ. ແມ່ນ ນ້ຳຖ້ວມກໍ ວ້າວ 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 ມີຕົວ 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 ພີ່ນ້ອງ. ໂອ້ ຄືວ່າບໍ່ມີ ສອງເຕັມ. ໂອ້ໂຫ ໄດ້ປຸນເລີຍພີ່ນ້ອງ. ເຈົ້າ ນ້ຳຖ້ວມແບບນີ້ຄືຊິບໍ່ມີໄປຊະແລ້ວພີ່ນ້ອງເອີຍ. ໂອ້ ໝານສອງຊ້ຳ ນີ້ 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 ສາວນ້ອຍຕົກນ້ຳເຮົາເຮັດວຽກແລ້ວ. ໂອ້ໂຫ ເອົາ ລ້າງກ່ອນ. ຫວັດດີ ນີ້ ເຫັນບໍ່ພີ່ນ້ອງ? ໂອ້ ກົບເທົາປີນີ້ນີ້ ເຫັນບໍ່? ໂອ້ ແມ່ນ ມັນໆ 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 ຄັກໆໆ ຢ້ຽມມາກ ຢ້ຽມມາກ. ນີ້ ໄປ ດິນກໍຫຼາຍແດ່. ສາວນ້ອຍຕົກນ້ຳເຮັດວຽກແລ້ວ ຝົນຕົກ ຄິດວ່າຊິບໍ່ເຂົ້າ. ໂອ້ຍ ບໍ່ເຂົ້າເສີຍ ລ້າງດິນອອກນະ ມັນເຂົ້າແຄບນີ້ນະ ນີ້. ຊຸດກ່ອນໆກໍຢູ່ນີ້ໄດ້ສອງ ໄດ້ແຕ້ມໜຶ່ງກໍ ຕັ້ງຂຶ້ນບາດນີ້ ບໍ່ອອກດອກພີ່ນ້ອງ. ໄປຕໍ່ພີ່ນ້ອງ ເກັບກ່ອນ. ສອງກໍສອງ ບໍ່ເປັນຫຍັງ ບໍ່ອອກດອກພີ່ນ້ອງ. ໄປ ສອງແຕ້ມ. ໂອ້ ຍອດຢ້ຽມ ຍອດຢ້ຽມ ຍອດຢ້ຽມ. ຝົນຕົກຮົ່ມຄາໄດ້ປຸນມື້ເຊົ້ານີ້ລະ. ເຮັດປຸນກ່ອນພີ່ນ້ອງເອີຍ ເຮັດປຸນກົບກິນຢູ່ນີ້ຫຼັງໜຶ່ງ. ໂອ້ ຫຼັງນີ້ນ້ຳຖ້ວມພີ່ນ້ອງ ຫຼັງນີ້ນ້ຳຖ້ວມເລີຍ. ວ້າວ ນີ້ ຫຼັງນີ້ນ້ຳຖ້ວມ. ໂອ້ ໂອ້ ນ້ຳມາແຕ່ເໜືອພີ່ນ້ອງ ນັ້ນ ນ້ຳຖ້ວມລິດຫຼັງນີ້ນະ. ຫຼັງທີຫ້າຫັ້ນນະ. ບໍ່ເຂົ້າເລີຍ ນ້ຳຖ້ວມ ເຫຍື່ອບໍ່ມີ. ນີ້ ໄປ ອໍ ມີບໍ່ເປັນຫຍັງ. ຍັງຢູ່ເພິ່ນສາມຫຼັງພີ່ນ້ອງ ຢູ່ເຈເພິ່ນລະ. ສາມຫຼັງ. ເອົາ ຫາກິນຫາຢູ່ເດີພີ່ນ້ອງເດີ ດັກກົບເດີ ສາວນ້ອຍຕົກນ້ຳເດີ ໃນສາວນ້ອຍຕົກນ້ຳພີ່ນ້ອງເອີຍ. ແປດຫຼັງ ໝານສອງແຕ້ມແລ້ວ. ຝາກໄລ ຝາກແຊ ຝາກຕິດຕາມກັນແດ່ພີ່ນ້ອງເອີຍ. ໂອ້ຍ ຍອດວິວລະບໍ່ຂຶ້ນນະພີ່ນ້ອງເອີຍ. ເບົາຈັນກໍງຶດຫຼາຍເດ້ ເປັນຫຍັງວະ ບໍ່ມີຄົນເຂົ້າເບິ່ງເຂົ້າຊົມ. ຝາກແດ່ເດີ FC ພີ່ນ້ອງ ແລ້ວຝາກຊ່ວຍຝາກແຊເດີ ຝາກກຳລັງໃຈກັນແດ່ພີ່ນ້ອງເອີຍ. ຊ່ວຍກົດດັນກັນໄປເນາະພີ່ນ້ອງເນາະ ຊ່ວຍຊຸກຍູ້ໃຫ້ກຳລັງໃຈກັນແລະກັນເດີພີ່ນ້ອງ. ໄປ ນີ້ ອັນນີ້ກໍເຂົ້ານີ້ ຢູ່ແຄມນີ້ນະ ມັກກົບຮ້ອງຢູ່ນະ ກົບມັກຮ້ອງ ໂອບໆໆ ແລ້ວກໍລາວເບົາຈັນກໍເລີຍມາໃສ່ນະ. ຍັງເຫຼືອສາມຫຼັງສຸດທ້າຍ ຈະໄດ້ພໍໂຕບໍ່ ພໍຕື່ມກັນ. ນີ້ເຫຍື່ອອອກໝົດພີ່ນ້ອງເອີຍ ເຫຍື່ອນະ ນ້ຳຖ້ວມແລ້ວ ຝົນຕົກແຮງໆ ນ້ຳຖ້ວມ ເຫຍື່ອສະໝົດ ບໍ່ມີເວີຍ ນີ້ ບໍ່ມີ. ໂອ້ຍ ເຫຍື່ອອອກໝົດກ່ອນພີ່ນ້ອງ ຝົນແຮງແທ້ແຮງວ່າ. ໂຕນີ້ນະ ສອງໂຕຈະແມ່ນເຂົ້າກ່ອນຕອນບໍ່ທັນອັນນ່າ ຝົນບໍ່ທັນຕົກຫັ້ນພີ່ນ້ອງເອີຍ ບໍ່ຊັ້ນນະບໍ່ເຂົ້າດອກ. ໄປ. ນີ້ຫຼັງໜຶ່ງ ກະແຊ່ນ້ຳໝົດແລ້ວ ນ້ຳຂຶ້ນເລີຍ. ນີ້ຢູ່ຫັ້ນຫຼັງໜຶ່ງ ນັ້ນກະແຊ່ໝົດ. ອໍ ຫຼັງນີ້ກະ ໂອ້ຍ ບໍ່ເຂົ້າ. ສອງແຕ້ມນີ້ແຫຼະ ຈະໄດ້ກະໄດ້. ໄປຕໍ່ພີ່ນ້ອງ ໝົດຫຼັງສຸດທ້າຍລະ. ອຸ້ຍ ນ້ຳຕົກໃສ່ແລ້ວກະບໍ່ເຂົ້າພີ່ນ້ອງ ໝົດ ແຮວ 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 ແຮວ. ໝົດເລີຍພີ່ນ້ອງ ນັບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ໂອ້ ແປດຫຼັງໄດ້ສອງແຕ້ມ ສອງແຕ້ມຫຼັງດຽວເຂົ້າສອງໂຕເລີຍ. ເອົ້າ ເອົາ ທັກທາຍສະບາຍດີພີ່ນ້ອງ ມາສະຫຼຸບຜົນງານພີ່ນ້ອງ. ຝົນກໍຕົກແດ່ ຝົນກໍຕົກ ມາສະຫຼຸບຜົນງານເລີຍ. ນີ້ກໍການຢາມອັນນ່າ ຕົ້ມສາວນ້ອຍຕົກນ້ຳເຮົານີ້ ໃສ່ແປດຫຼັງພີ່ນ້ອງເອີຍ ໃສ່ແປດຫຼັງໄດ້ແຕ່ສອງໂຕ ບໍ່ເຂົ້າ ມີແຕ່ຫຼັງດຽວນີ້ເຂົ້າສອງໂຕພີ່ນ້ອງ. ນີ້ພີ່ນ້ອງ ຫຼັງນີ້ເຂົ້າພີ່ນ້ອງເອີຍ ສອງແຕ້ມພີ່ນ້ອງ ນີ້ເຫັນບໍ່? ຈະໃຫ້ພີ່ນ້ອງເບິ່ງກັນ. ນັ້ນພີ່ນ້ອງ ໄດ້ສອງໂຕເດີພີ່ນ້ອງເອີຍ ໝານໆຢູ່ ໃສ່ຢູ່ນີ້ຄືເກົ່າ. ເປັນຈັ່ງໃດ? ນີ້ ສອງແຕ້ມ. ເອົາ ສຳລັບຄລິບນີ້ກໍໄດ້ປຸນແລ້ວພີ່ນ້ອງເອີຍ ໂອ້ ກໍບໍ່ເສຍດອກພີ່ນ້ອງ. ເອົາ ສຳລັບຄລິບນີ້ກໍສະແດງຄວາມຂອບໃຈ ເຂົ້າມາຝາກໄລ ຝາກແຊ ຝາກຕິດຕາມກັນໄດ້ເດີ ມາເບິ່ງຈົນສຸດປົກສຸດປາຍກັນພີ່ນ້ອງເອີຍ. ບ່າວຈັນກໍບໍ່ມີຫຍັງຝາກ ມີແຕ່ອວຍພອນໃສ່ໃຫ້ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນແຫຼະເນາະ ຊ່ວຍກົດດັນກັນໄປເດີພີ່ນ້ອງເນາະ ຝາກຕິດຕາມນຳກັນເດີພີ່ນ້ອງເອີຍ. ຍອດວິວບໍ່ຂຶ້ນນະພີ່ນ້ອງ. ເອົາ ຄລິບນີ້ກໍຖ້າເປັນປະໂຫຍດກໍ ບ່າວຈັນກໍຈະອຳລາພາຈາກກ່ອນ ແລ້ວກໍຝາກຕິດຕາມກັນເດີ. ສິ່ງສຳຄັນຢ່າລືມກົດກະດິ່ງແຈ້ງເຕືອນໄວ້ຫັ້ນນະພີ່ນ້ອງ ເພື່ອບໍ່ພາດຄລິບຂອງບ່າວຈັນ. ຄລິບນີ້ກໍຂໍອຳລາພາຈາກນຳພີ່ນຳນ້ອງ ນຳ FC ໝົດສູ່ຜູ້ສູ່ຄົນ ກໍເອົາຄວາມໝານມາຝາກມາຕ້ອນສ່ຳນີ້ ກໍຖືວ່າພູມໃຈ. ຝົນຕົກພີ່ນ້ອງເອີຍ ດຽວນີ້ກໍຕົກຢູ່ນີ້ ມືດອຶມຄຶມເລີຍພີ່ນ້ອງເອີຍ. ບ່າວຈັນກໍຈະກັບເຮືອນກ່ອນ ພໍ້ກັນໃນຄລິບຕໍ່ໄປ. ບາຍບາຍ.